ພະແນກກະສິກຳ ແລະ ປ່າໄມ້ນະຄອນຫຼວງວຽງຈັນ ໄດ້ຈັດກອງປະຊຸມເຜີຍແຜ່ຂໍ້ຕົກລົງຂອງທ່ານເຈົ້າຄອງນະຄອນຫຼວງວຽງຈັນ ວ່າດ້ວຍການຄຸ້ມຄອງ ແລະ ນຳໃຊ້ຢາປາບສັດຕູພືດ ແລະ ການສົ່ງເສີມຄຸ້ມຄອງຄຸນນະພາບພືດທີ່ຈຳໜ່າຍຢູ່ໃນນະຄອນຫຼວງວຽງຈັນ, ໂດຍການເປັນປະທານຂອງທ່ານ ທອງວັນ ວິໄລເຮືອງ ຄະນະນຳຈາກກະຊວງກະສິກຳ ແລະ ປ່າໄມ້, ທ່ານ ຫຼ້າສາຍ ນວນທາສິງ ຫົວໜ້າພະແນກກະສິກຳ ແລະ ປ່າໄມ້ນະຄອນຫຼວງວຽງຈັນ. ໃນຂໍ້ຕົກລົງດັ່ງກ່າວໄດ້ລະບຸບາງເນື້ອໃນທີ່ສຳຄັນ ເຊັ່ນ ບຸກຄົນ, ນິຕິບຸກຄົນ, ການຈັດຕັ້ງພາກລັດ, ອົງການຈັດຕັ້ງສາກົນທີ່ມີຈຸດປະສົງຈະນຳເຂົ້າຢາປາບສັດຕູພືດເພື່ອຈຳໜ່າຍ ແລະ ນຳໃຊ້ຢູ່ໃນນະຄອນຫຼວງວຽງຈັນ ຕ້ອງນຳເຂົ້າຜ່ານດ່ານສາກົນເທົ່ານັ້ນ ເຊັ່ນ ດ່ານສາກົນຂົວມິດຕະພາບລາວໄທ 1, ດ່ານສະໜາມບິນສາກົນວັດໄຕ ແລະ ດ່ານສາກົນສະຖານີລົດໄຟທ່ານາແລ້ງ. ພ້ອມນີ້ຍັງຫ້າມນຳໃຊ້ຢາປາບສັດຕູພືດໃນເຂດທີ່ມີຄວາມສ່ຽງທີ່ກໍ່ໃຫ້ເກີດຄວາມອັນຕະລາຍຕໍ່ຄົນ, ສັດ ແລະ ສິ່ງແວດລ້ອມ, ໂດຍສະເພາະໃນເຂດສະຫງວນນ້ຳ ແລະ ຊັບພະຍາກອນນ້ຳໃນໄລຍະ 100 ແມັດ. ທັງນີ້ກໍເພື່ອຮັບປະກັນຄວາມປອດໄພຂອງຄົນ, ສັດ ແລະ ພືດ. ຂໍ້ຕົກລົງດັ່ງກ່າວຍັງເປັນການຜັນຂະຫຍາຍວິໄສທັດ ແລະ ນະໂຍບາຍຂອງລັດຖະບານໃນການພັດທະນາກະສິກຳສະອາດຕາມທິດສີຂຽວ. ໃນປີ 2010 ປະເທດລາວໄດ້ຍົກເລີກການອະນຸຍາດນຳໃຊ້ຢາປາບສັດຕູພືດຈຳນວນ 55 ຊະນິດ, ເຊິ່ງລວມຢູ່ໃນການຄຸ້ມຄອງໃນປັດຈຸບັນ. ການສ້າງນິຕິກຳລຸ່ມກົດໝາຍຂອງນະຄອນຫຼວງວຽງຈັນທັງສອງສະບັບ ແມ່ນສ້າງຂຶ້ນໃນເວລາທີ່ປະເທດຂອງພວກເຮົາໄດ້ເຂົ້າເປັນສະມາຊິກຂອງອົງການການຄ້າໂລກ ແລະ ການເຊື່ອມໂຍງກັນຂອງປະຊາຄົມເສດຖະກິດອາຊຽນ ແລະ ສົນທິສັນຍາປ້ອງກັນພືດສາກົນ. ເຊິ່ງການນຳເຂົ້າ ແລະ ສົ່ງອອກແມ່ນບໍ່ມີກຳແພງກີດກັ້ນທາງດ້ານພາສີ, ເຮັດໃຫ້ສິນຄ້າກະສິກຳຕ່າງໆຫຼັ່ງໄຫຼເຂົ້າສູ່ປະເທດລາວຢ່າງຫຼີກລ່ຽງບໍ່ໄດ້, ແຕ່ການຄຸ້ມຄອງຢູ່ດ່ານ, ຕະຫຼາດ ແລະ ທ້ອງຖິ່ນຍັງບໍ່ສາມາດປະຕິບັດໄດ້ດີເທົ່າທີ່ຄວນ, ເຮັດໃຫ້ມີການປົນເປື້ອນສານເຄມີກະສິກຳໃນພືດຜັກ ແລະ ໝາກໄມ້, ເຊິ່ງເປັນອັນຕະລາຍຕໍ່ຜູ້ບໍລິໂພກ ແລະ ສິ່ງແວດລ້ອມ. ດັ່ງນັ້ນ, ຖ້າຫາກຂໍ້ຕົກລົງດັ່ງກ່າວໄດ້ຮັບການຈັດຕັ້ງປະຕິບັດ, ຈະເຮັດໃຫ້ການຄຸ້ມຄອງຢາປາບສັດຕູພືດເຂົ້າສູ່ລະບຽບກົດໝາຍ ແລະ ຜູ້ບໍລິໂພກຈະມີຄວາມປອດໄພ.